ຖານະຂອງເພິ່ນນີ້ ນ້ອງຢາກໄດ້ແບບໃດ? ດີກວ່ານ້ອງ. ດີກວ່ານ້ອງ ເວົ້າງ່າຍຄືລວຍກວ່າເຮົາເນາະ. ຄັນວ່າສ່ຳກັນເດ? ໄປກັນບໍ່ລອດ. ໄປກັນບໍ່ລອດ ຫຼືວ່າຖ້າບໍ່ມີກວ່າເຮົານີ້ແຮ່ງບໍ່ໄດ້ແມ່ນບໍ່? ຖານະນີ້ຕ້ອງມີກວ່າ ເພິ່ນຈັ່ງດູແລນ້ອງໄດ້. ໂອ້ ມັກຢູ່ບໍ່ສາຍເປ? ແຮ່ງມັກແລະສາຍເປນະ ຂໍຄຳໃດຄືຄຳນັ້ນນະ. ໂດຍ ເປີດພາບມາມື້ນີ້ກໍຢູ່ກັບສາວໂສດເນາະທຸກຄົນເນາະ. ກ່ອນອື່ນທາງສາວນ້ອຍຊິຂໍອະນຸຍາດທັກທາຍນ້ອງເພິ່ນກ່ອນ. ໂດຍ ສະບາຍດີເດີນ້ອງຫຼ້າເດີ. ສະບາຍດີ. ເປີດພາບມາກໍອາລົມດີໂລດອັນນີ້. ເປັນແນວໃດ ອາຍບໍ່? ຍັງບໍ່ຊິນຢູ່ບໍ່? ຫຶ? ຍັງບໍ່ຊິນຢູ່ບໍ່? ຍັງອາຍຢູ່? ເອົ້າ ເພິ່ງມາດຳນາໃໝ່ ໜ້າດຳເນາະ. ດຳນາບໍ? ດຳເປັນ? ໂອ້ ສາວໂສດດຳນາທຸກຄົນ ຫາກະມາແຕ່ດຳນາເນາະ. ໃກ້ຊິແລ້ວແຫຼະ. ແລ້ວ ແລ້ວ ແລ້ວແຫຼະ. ໂອ້ ໄວແທ້ນີ້ ໃຫ້ຜູ້ບ່າວມາເອົາໄປດຳນາຊ່ອຍກ່ອນຊະ ໄປບໍ່? ໜ້າຕົວເອງຍັງຊິບໍ່ລອດລະ. ກໍແຕ່ດົນເຕີບເນາະນ້ອງຫຼ້າເນາະ ທີ່ວ່າທາງເອື້ອຍບໍ່ໄດ້ມາອັບເດດເນາະ. ໂດຍ. ຈົນຈຳຊື່ບໍ່ໄດ້. ນ້ອງຊື່ວ່າແນວໃດ? ນ້ອງດິວ. ຊື່ຫຍັງເກາະ? ນ້ອງດິວ. ນ້ອງດິວ ອາຍຸ 18. 18 ເນາະ ທົບທວນ FC ໃໝ່ເດ້. ປັດຈຸບັນນີ້ນ້ອງຫຼ້າ ນ້ອງເປີດໃຈມາກະດົນເຕີບເນາະ ມີແຫຼະຄົນຖືກໃຈນະ? ບໍ່ມີ. ແມ່ນຢູ່ບໍ່? ບໍ່ມີຄົນຖືກໃຈ. ເວົ້າແທ້ນີ້? ໂດຍ. ແຕ່ວ່າຄົນຄຸຍມີບໍ່? ຄົນຄຸຍນີ້? ຄົນຄຸຍບໍ? ໂດຍ. ຄົນຄຸຍກະມີຢູ່ບໍ່ຫຼາຍ. ມີແຕ່ບໍ່ຫຼາຍເນາະ. ໄດ້ໜ້ອຍ. ປັດຈຸບັນນີ້ຍັງຄຸຍຢູ່ລະວ່າ? ກໍຄຸຍແດ່ບໍ່ຄຸຍແດ່. ເປັນຫຍັງບໍ່ມີເວລາ? ດຳນາ. ດຳນາເນາະ ໃຫ້ເພິ່ນມາດຳນາຊ່ອຍໄດ້ນ້ອງຫຼ້າ ຈັ່ງແລ້ວໄວ. ແລ້ວຄິດວ່ານ້ອງຫຼ້າ ຄືແບບຄຸຍກັນສີ່ຫ້າຄົນແບບນີ້ ຍັງບໍ່ມີຄົນຖືກໃຈ? ແບບ ບໍ່ຮອດສີ່ຫ້າຄົນ. ບໍ່ຮອດບໍ? ຈັກຄົນຊະນ້ອງຫຼ້າ? ດຳ ສາມຄົນ ຄົນດຽວ. ຄົນດຽວສອງຄົນນີ້. ໂດຍ ໂດຍ ແຕ່ວ່າເພິ່ນຍັງບໍ່ທັນຖືກໃຈ ຍັງຄຸຍກັນເບິ່ງກ່ອນ. ແສດງວ່າທາງນ້ອງກໍຍັງເປີດໂອກາດໃຫ້ທາງ FC ເອື້ອຍຢູ່ເນາະ. ຫຼາຍຜູ້ຫຼາຍຄົນເພິ່ນກໍຖາມເອື້ອຍໄດ໋ວ່າ ທາງບໍ່ເຫັນນ້ອງນີ້ຖ່າຍຄລິບ ຄິດວ່າມີແຟນໄປແລ້ວບໍ່ ຫຼືວ່າເອົາຜົວໄປແລ້ວບໍ່ ແບບນີ້ຫັ້ນເດ. ມື້ນີ້ກໍຖືວ່າມີໂອກາດກໍມາຫານ້ອງ ຄືທາງນ້ອງນີ້ກໍດຳໄຮ່ດຳນາເນາະ. ດຳຈັກຄົນນ້ອງຫຼ້າ? ກໍສີ່ຫ້າຄົນນີ້ແຫຼະ. ສີ່ຫ້າຄົນ ໄຄຢູ່ສະ ຫຼາຍຄົນຢູ່. ຄິດວ່າອີກປະມານຈັກມື້ຈັ່ງຊິແລ້ວນະ? ແລ້ວເລີຍ. ແລ້ວມື້ນີ້? ປ້າເຕີ ແລ້ວມື້ນີ້ເລີຍ. ປ້າ ດຳໄວອີ່ຫຼີ. ໂດຍ ໂດຍ ແລ້ວໄຮ່ແລ້ວນາໄດ້ຄິດວາງແຜນໄວ້ຢູ່ບໍ່ວ່າແລ້ວໄຮ່ແລ້ວນານີ້ຊິໄປຫຼິ້ນໄປທ່ຽວທາງໃດ? ຊິລົງໄທ. ຊິລົງໄທ? ເຂົາບໍ່ໄດ້ເຮັດວຽກ ເຂົາບໍ່ໄດ້ເຮັດວຽກຢູ່ນີ້ກໍຊິລົງໄທວ່າ. ໂດຍ ມີແລະງານນະນ້ອງຫຼ້າ? ຍັງ. ຍັງບໍ່ທັນມີ. ບັດເດ້ ມີເດ້? ມີແລ້ວເນາະ. ໂອ້ ນ້ອງນີ້ຢາກເຮັດງານຫຍັງນ້ອງຫຼ້າ? ນ້ອງຢາກເຮັດງານຫຍັງລົງໄປນີ້? ງານຫຍັງກໍໄດ້. ງານຫຍັງກໍໄດ້ບໍ່? ຮ້ານອາຫານ ງານບ້ານ? ບໍ່ ງານບ້ານບໍ່ປານໃດ. ງານບ້ານບໍ່ມັກ. ໂອ້ ໂດຍ ຄັນງານບ້ານນີ້ຂໍຜ່ານ ຂໍເລື່ອນໄປ. ແຕ່ວ່າຮ້ານອາຫານ ຂາຍເສື້ອຜ້າໄດ້ເນາະ. ໂດຍ ໂດຍ ຊິລົງໄປກັບໃຜນ້ອງ? ຜູ້ດຽວ. ຜູ້ດຽວນີ້? ແບບສົມມຸດວ່າແບບທາງໜຸ່ມໆເພິ່ນນີ້ບໍ່ຕ້ອງມາເຮັດງານນ້ອງຫຼ້າ ມາຢູ່ນຳອ້າຍຊະ ແບບນີ້ນະ ໄປບໍ່? ກໍຕ້ອງມີພໍ່ມີແມ່ໄປນຳ. ເອົາພໍ່ເອົາແມ່ໄປເບິ່ງກ່ອນ. ແບບວ່າມາຢູ່ນຳອ້າຍ ອ້າຍຊິຮັບລ້ຽງເອງ ບໍ່ຕ້ອງເຮັດງານໃຫ້ມັນເມື່ອຍແບບນີ້ເດ້. ແຕ່ວ່ານ້ອງນີ້ກໍຕ້ອງແບບເອົາກັບເພິ່ນແບບນີ້ຫັ້ນເດ້ ເອົາບໍ່? ເອົາເຮັດລູກເຮັດຜົວນີ້. ແສດງວ່າຍັງຢາກຫຼິ້ນຢາກທ່ຽວຢູ່ ຍັງບໍ່ພ້ອມເນາະ. ກໍມີແຕ່ວ່າຫາຄົນໂອ້ຄົນລົມໄປກ່ອນນ້ອງຫຼ້າເນາະ ເພື່ອເຈີຄົນທີ່ມັກຮັກຖືກໃຈ ອາດຊິແບບຕັດສິນໃຈສ້າງຄອບຄົວກໍມີເນາະ. ກໍແຕ່ດົນນານເຕີບ ແຕ່ວ່າສະຖານະຫົວໃຈຍັງວ່າງຄືເກົ່າຢູ່. ແລ້ວຄົນຄຸຍຂອງນ້ອງທຸກມື້ນີ້ເພິ່ນບໍ່ໄດ້ຂໍແບບນ້ອງເປັນແຟນບໍ່? ກໍຂໍຢູ່. ບໍ່? ແຕ່ນ້ອງຍັງບໍ່ພ້ອມ. ແຕ່ນ້ອງຍັງບໍ່ທັນພ້ອມ. ໂອ້ ເພິ່ນຕ້ອງເຮັດແບບໃດນ້ອງຫຼ້າ ນ້ອງຈັ່ງຊິພ້ອມ? ເຜື່ອເພິ່ນເບິ່ງຄລິບນີ້ຢູ່ເດ້ ເພິ່ນຕ້ອງເຮັດແບບໃດ ໃນການແບບດູແລບໍ່ ໃນການຊັບພອດບໍ່ ແບບນີ້ບໍ່? ເພິ່ນເວົ້າວ່າລົມກັນໄປຈັກປີວະ? ໂດຍ. ຫຼາຍປີຢູ່ໃດ໋ ເພິ່ນວ່າ ຈັ່ງຊິມາຂໍ ເພິ່ນວ່າ. ໂອ້ ຄືເພິ່ນເປັນຄົນເວົ້າວ່າລົມກັນໄປກ່ອນ ຈັກປີສອງປີ ຈັ່ງຊິມາຮ້ອງມາຂໍ. ໂອ້ ກໍຖືວ່າເວລານີ້ກໍດົນເຕີບເນາະ. ໂດຍ ແບບ ຄືແບບເພິ່ນບໍ່ໄດ້ໃຫ້ນ້ອງໄປຫາບໍ່? ໂອ້ ແບບຄືນ້ອງຊິລົງໄທແບບນີ້ນະ ເພິ່ນຮູ້ຢູ່ບໍ່? ຍັງບໍ່ທັນບອກເພິ່ນ. ໂດຍ ຄຸຍກັບເພິ່ນຄົນນີ້ນະ ຮູ້ສຶກວ່າມີຄວາມໝັ້ນໃຈບໍ່ນ້ອງຫຼ້າ? ຄິດວ່າຖ້າເກີດວ່າມື້ໃດມື້ໜຶ່ງ ເຮົາຊິຝາກຊີວິດໄວ້ກັບເພິ່ນນີ້ໄດ້ບໍ່? ຜູ້ຊາຍຄົນນີ້ຫະ? ບໍ່ປານໃດ. ບໍ່ປານໃດບໍ່? ໂອ້ ສະແດງວ່າເພິ່ນນີ້ ເພິ່ນເປັນຄົນທີ່ແບບ ແບບໃດ? ຖືກຄົນຕົວະຫັ້ນນະ. ຄືເພິ່ນນີ້ເຄີຍແບບ ເຄີຍຖືກຄົນຕົວະເນາະ ຖືກຕົວະຖືກຕົ້ມມາຫຼາຍແລ້ວ ມາຄຸຍກັບນ້ອງກໍເລີຍວ່າບໍ່ເຊື່ອໃຈ ແລ້ວກໍບໍ່ກ້າແບບຊັບພອດຫຼາຍ. ແຕ່ເພິ່ນກໍເຄີຍໃຫ້ນ້ອງຢູ່ບໍ່? ໃຫ້ຢູ່ເນາະ. ໂອ້ ກໍເລີຍມີແຕ່ວ່າ ຄັນສົມມຸດວ່າມື້ໃດມື້ໜຶ່ງຝາກຊີວິດໄວ້ກັບເພິ່ນ ນ້ອງນີ້ບໍ່ໝັ້ນໃຈເນາະ ເພາະວ່າປັດຈຸບັນນີ້ເພິ່ນນີ້ຍັງແບບດູແລນ້ອງໄດ້ບໍ່ດີເນາະ. ແຕ່ກໍຄືວ່າແຫຼະນ້ອງຫຼ້າເນາະ ໜຶ່ງມາເພິ່ນກໍຢ້ານຖືກຕົວະຖືກຕົ້ມຄືເກົ່າເນາະ. ຢາກເອົາເຮົານີ້ໄປປຽບທຽບກັບຜູ້ອື່ນ. ໂດຍ ນ້ອງໄດ້ບອກເພິ່ນຢູ່ບໍ່? ບອກ. ເພິ່ນວ່າແນວໃດ? ເພິ່ນວ່າບໍ່ເຊື່ອໃຈປານໃດ. ໂດຍ ແຕ່ເພິ່ນກໍຍັງບໍ່ທັນແບບເຊື່ອໃຈເນາະນ້ອງຫຼ້າເນາະ. ໂອ້ ແຕ່ສົມມຸດວ່າແບບເພິ່ນເຫັນຄລິບນີ້ນ້ອງຫຼ້າ ຄືທາງນ້ອງນີ້ຍັງເປີດໂອກາດໃຫ້ຄົນອື່ນຢູ່ແບບນີ້ເນາະ ເພິ່ນຊິບໍ່ເສຍໃຈບໍ່? ກໍບໍ່ຈັກນຳເພິ່ນ. ອາຍຸເພິ່ນປະມານເທົ່າໃດນ້ອງຫຼ້າ? 40 ປາຍໆ. 40 ປາຍໆ. ໂອ້ ຖືວ່າອາຍຸເພິ່ນຍັງບໍ່ທັນຫຼາຍເນາະ. ມີຄອບຄົວບໍ່? ເຄີຍບໍ່? ເຄີຍມີເມຍຜູ້ໜຶ່ງ. ມີລູກເດ ມີບໍ່? ບໍ່ມີເນາະ. ໂດຍ ສຳລັບນ້ອງນີ້ໂອເຄຢູ່ບໍ່? ບໍ່ປານໃດ. ບໍ່ປານໃດເນາະ. ເອົາຕົງໆ ນ້ອງນີ້ມັກແບບໃດນ້ອງຫຼ້າ? ເອື້ອຍຊິໄດ້ແນະນຳໃຫ້ FC ເອື້ອຍຖືກໄດ໋. ມັກຜູ້ຊາຍແບບໃດ ນິໄສບຸກຄະລິກຂອງເພິ່ນ ການທີ່ຊິເຂົ້າມາໂອ້ມາລົມນຳນ້ອງນີ້ ເພິ່ນຕ້ອງເຮັດຫຍັງແດ່ ຈັ່ງຊິໄດ້ໃຈນ້ອງໄປຄອບຄອງແບບນີ້ຫັ້ນນະ? ຈັກ ນ້ອງບໍ່ຮູ້ຄືກັນ ຄິດບໍ່ອອກ ເຂົ້າບໍ່ອອກ ເມື່ອຍດຳນາແດ່. ຍັງຄິດບໍ່ອອກ ເມື່ອຍດຳນາ. ກໍມີແຕ່ວ່າຄັນຄິດບໍ່ອອກ ມີແຕ່ວ່າທາງເອື້ອຍຊິໃຫ້ FC ມາຖາມເອງໄດ້ເນາະ ມາຖາມເປັນການສ່ວນໂຕ. ບາງທີທາງນ້ອງນີ້ກໍອາດຊິບໍ່ສະດວກເວົ້າໃນຄລິບເນາະນ້ອງຫຼ້າເນາະ. ອັນນີ້ເອື້ອຍກໍເຂົ້າໃຈ ເພາະວ່າບາງຄຳບາງສິ່ງບາງຢ່າງ ເຮົາກໍຢາກຄຸຍກັບເພິ່ນເປັນການສ່ວນໂຕເນາະ. ຢ່າງເຊັ່ນແບບໃນການດູແລບໍ່ ໃນການເຂົ້າມາຫາ ເຂົ້າມາແບບໃດ ແບບຈິງຈັງ ຫຼືວ່າແບບຕົວະແບບຕົ້ມເນາະ ກໍໄດ້ຮູບແບບ. ໂດຍ. ບາງຄົນເຂົ້າມາລົມຊື່ໆ ບໍ່ໃຫ້ກໍມີເດ້. ລົມຊື່ໆ ແບບຕົວະລົມຊື່ໆ. ແບບເພິ່ນເວົ້າວ່າຊິໃຫ້ຢູ່ບໍ່? ເພິ່ນອວດລວຍ. ແຕ່ວ່າກໍຊິໃຫ້ບໍ່ໃຫ້ຈັກເທື່ອ ພັດມື້ນັ້ນມື້ນີ້. ອວດລວຍ ຄືແບບຂີ້ໂມ້. ຂີ້ໂມ້. ຂີ້ໂມ້ວ່າລວຍຈັ່ງຊັ້ນຈັ່ງຊີ້ ເງິນຄຳຫຼາຍ ແຕ່ລົມກັບນ້ອງນີ້ນະບໍ່ໃຫ້. ເອົາ ປັດຈຸບັນນີ້ນ້ອງຍັງລົມກັບເພິ່ນຢູ່ບໍ່? ໂດຍ ສະໄຕລ໌ວ່າເພິ່ນນີ້ມາເວົ້າໃຫ້ເຮົາມີຄວາມຫວັງເນາະ. ຕ່ວ່າແລ້ວສຸດທ້າຍບໍ່ໄດ້ແຕ່ຄຳເວົ້າ. ຂີ້ແມວເຕັມກະດົງ. ເພິ່ນອາຍຸປະມານເທົ່າໃດນ້ອງລະ? ຄົນທີ່ເຂົາ ສ່ວນຫຼາຍຄົນທີ່ເຂົາມາຫານ້ອງກໍມີແຕ່ອາຍຸ 3 ຫາ 4. 5 ນີ້ຍັງບໍ່ມີບໍ່? ຍັງມີ. ໂອ້ ໂດຍ ຄືແບບ FC ເອື້ອຍບັດ 50-60 ແບບນີ້ກໍມີຫຼາຍເດ້. ນ້ອງຍັງຊິເປີດໂອກາດໃຫ້ເພິ່ນຢູ່ບໍ່ ອາຍຸຫຼາຍນີ້? ກໍໄດ້ຄືກັນ. ໄດ້ຄືກັນເນາະ. ເພິ່ນລ້ຽງນ້ອງໄດ້ເດ້. ໂອ້ ຖ້າລ້ຽງນ້ອງໄດ້ ມີຫຍັງແດ່ອະ? ຕ້ອງເດືອນລະເທົ່າໃດ ເວົ້າແບບນີ້ດີກວ່າ. ເດືອນລະ ເອົາ ເວົ້າຫຼາຍເພິ່ນກໍຊິບໍ່ໃຫ້ແລ້ວ ເພິ່ນກໍຊິວ່າໃຫ້ນ້ອງເຮັດວຽກເງິນແຫຼະ. ເລີ່ມຕົ້ນນະ ເລີ່ມຕົ້ນປະມານເທົ່າໃດ? ສອງຫຼືສາມ. ສອງຫຼືສາມ ສາມຫຍັງນ້ອງລະ? ມັນມີໝື່ນແລ້ວກໍມີພັນເດ້. ແມ່ນ ມັນມີໝື່ນແລ້ວກໍມີພັນເດ້ ສອງສາມໝື່ນ ຫຼືວ່າສອງສາມພັນແບບນີ້ຫັ້ນນະ. ສອງສາມພັນ. ໂອ້ ສອງສາມພັນຕໍ່ເດືອນນີ້. ເອົ້າ ກໍຖື ບາງທີເດືອນໜຶ່ງກະ ບໍ່ ໝື່ນກໍໄດ້. ບາງຄົນບໍ່ມີເດ້ ບາງຄົນກະ ໂດຍ ຄືຄົນໃດບໍ່ມີກະສາມສີ່ພັນກໍເອົາບໍ່ຕໍ່ເດືອນ? ຖ້າເກີດວ່າເດືອນໃດທີ່ວ່າເຮົາຈຳເປັນໃຊ້ເນາະ ແບບວ່າເຈັບເປັນເຈັບໄຂ້ໄດ້ປ່ວຍມາ ຢາກຂໍນຳເພິ່ນປະມານນີ້. ຢ້ານເພິ່ນບໍ່ໃຫ້. ໂດຍ ໂດຍ ໂອ້ ຄືທາງນ້ອງກໍຖືວ່າຄວາມຕ້ອງການນີ້ບໍ່ຫຼາຍເນາະນ້ອງຫຼ້າເນາະ. ຄືສົມມຸດວ່າ ຢ່າງເຊັ່ນໃນກໍລະນີທີ່ວ່າເພິ່ນຊິເຂົ້າມານີ້ນະ ໃຫ້ເດືອນລະສາມສີ່ພັນກໍໄດ້ເນາະ ແຕ່ເວລາເຈັບເປັນມາຕ້ອງຊ່ອຍເຮົາແມ່ນບໍ່? ຢ່າງເຊັ່ນແບບພໍ່ແມ່ເປັນເຈັບໄຂ້ໄດ້ປ່ວຍມາເນາະ ເພິ່ນຍື່ນມືເຂົ້າມາຊ່ອຍກໍຍັງໂອເຄເນາະນ້ອງຫຼ້າເນາະ. ແຕ່ກີ້ວ່າເດືອນສອງສາມໝື່ນນະ ບໍ່ເອົາບໍ່? ເອົາ ຢາກໄດ້ນັ້ນກໍດີແລ້ວ ໄດ້ນັ້ນແຮງດີແລ້ວເອີຍ. ບໍ່ວ່າໃຜ ໃຜກໍດີແລ້ວໄດ້. ສົມມຸດວ່າເພິ່ນໃຫ້ເດືອນລະ 20,000 ນ້ອງຫຼ້າເນາະ ແຕ່ວ່າເພິ່ນນີ້ຊິມາໝັ້ນໄວ້ກ່ອນເດ້ ຈະເອົາບໍ່? ມັນຕ້ອງມີຂໍ້ແລກປ່ຽນໄດ໋. ດູແລໃນຖານະພັນລະຍາ ຫຼືວ່າລູກເມຍເດ້ຊະ ເອົາບໍ່? ເດືອນລະ 20,000 ມາໝັ້ນໄວ້ກ່ອນນີ້. ເດືອນລະ 20,000 ເດ້ ຄິດແນວໃດເດ້ບາດນີ້ເນາະ. ຄິດໜັກແມ່ນບໍ່? ຄິດໜັກເອີຍ ຕ້ອງຖາມ ອັນນີ້ກໍວ່າບໍ່ເປັນແລ້ວ ຕ້ອງຖາມພຸ້ນແຫຼະ ຕາກັບຍາຍພຸ້ນແຫຼະ. ຖາມທາງເຖົ້າພໍ່ເຖົ້າແມ່ ວ່າເພິ່ນນີ້ຊິເຫັນດີນຳບໍ່? ຊິໃຫ້ລູກສາວນີ້ເອົາລູກເອົາຜົວໄວບໍ່ ຫຼືວ່າຕ້ອງໃຫ້ຄຸຍກັນໄປກ່ອນເນາະ? ໂດຍ ໂດຍ ອັນນີ້ກໍຄືທາງເອື້ອຍນີ້ຖາມເຜື່ອໄວ້ນ້ອງຫຼ້າເນາະ. ບາງທີກໍມີໄດ໋ ແບບວ່າຄົນທີ່ແບບມີຄວາມຕ້ອງການແບບນີ້ຫັ້ນນະ FC ເອື້ອຍມີຫຼາຍຄົນເດ້ ທີ່ວ່າຢາກມາໝັ້ນມາຂໍໄວ້ກ່ອນ ແລະຊິດູແລແບບນີ້ຫັ້ນນະ. ຄືໃນການທີ່ວ່າເພິ່ນດູແລ ສົມມຸດວ່າຍັງບໍ່ທັນເປັນລູກເປັນເມຍ ເພິ່ນກໍບໍ່ກ້າໃຫ້ຫຼາຍເນາະ. ຢ້ານນ້ອງຂີ້ຕົວະຂີ້ຕົ້ມເພິ່ນແບບນີ້ຫັ້ນນະ. ແມ່ນ ບັດທາງນ້ອງກໍຢ້ານເພິ່ນຂີ້ຕົວະຄືກັນ. ກໍເລີຍວ່າມີຕ່າງຄົນຕ່າງຢ້ານເນາະ. ຊິລົງໄປຫາເງິນປະແຫຼະ ລົງໄປ ສົມມຸດວ່າລົງໄປຮອດໄທແລ້ວນ້ອງຫຼ້າ ຜູ້ບ່າວຢາກມາຫາແບບນີ້ນະ ໃຫ້ມາບໍ່? ມາແລ້ວ ແນວໃດ? ມາໄດ້ເນາະ. ມາເບິ່ງຕົວຈິງນ້ອງກ່ອນເປັນແນວໃດ? ເຫັນໃນຄລິບຄືເວົ້າບໍ່ຄ່ອຍເກັ່ງແບບນີ້ເລີຍ. ເພິ່ນກໍຊິຢາກຮູ້ຫັ້ນນະ ຕົວຈິງນ້ອງເປັນຄົນແບບໃດ. ເຫັນໃນຄລິບຄືວ່າບໍ່ຄ່ອຍເວົ້າ ແບບເວົ້າບໍ່ເກັ່ງຫັ້ນນະນ້ອງຫຼ້າ. ແຕ່ຄວາມຈິງແລ້ວເອື້ອຍຄິດວ່ານ້ອງນີ້ເວົ້າເກັ່ງໄດ໋ ແມ່ນບໍ່? ສຸດ ໆ ແຕ່ວ່າເວລາອອກກ້ອງນີ້ມີຄວາມເຂີນອາຍບໍ່? ແບບມັນຍັງແບບເກັ່ງໆຢູ່ເນາະ ຄືແບບວ່າຍັງບໍ່ຄືຢູ່ກັບໝູ່ກັບຄູ່. ອັນນີ້ເອື້ອຍກໍເຂົ້າໃຈ. ແຕ່ເວລາລົມຜູ້ບ່າວນີ້ເວົ້າເກັ່ງຢູ່ບໍ່? ເວົ້າເກັ່ງ ສຸດໆເລີຍເນາະ. ແມ່ນ. ໂດຍ ໂດຍ ຊ່ອງທາງຕິດຕໍ່ຍັງຄືເກົ່າບໍ່? ມີແຕ່ລາຍກັບ IG. ລາຍກັບ IG. ໂອ້ ຜູ້ບ່າວໃນ IG ຄືຊິຫຼາຍແທ້ ມີຄົນມາຈີບຢູ່ບໍ່? ສ່ວນຫຼາຍມີແຕ່ລາຍ. ບໍ່? ໂອ້ ໂດຍ ໂດຍ ຄືເອື້ອຍນີ້ຕິດຕໍ່ນ້ອງໃຫ້ທາງອ້າຍຢູ່ທາງຕ່າງປະເທດ ແຕ່ວ່າເປັນເຟສພາສາຈີນ ເພິ່ນຂຽນບໍ່ເປັນນ້ອງຫຼ້າ. ເພິ່ນປະເດັນຕົງທີ່ວ່າເພິ່ນນະບໍ່ຫຼິ້ນລາຍ ເພິ່ນຫຼິ້ນແຕ່ເຟສ. ກໍເລີຍວ່າບໍ່ໄດ້ຄຸຍກັນຈ້ອຍ ເພິ່ນເຮັດບໍ່ເປັນ. ຄືບໍ່ເອົາລາຍໃຫ້ເພິ່ນ? ເພິ່ນບໍ່ໄດ້ຫຼິ້ນລາຍ ເພິ່ນຫຼິ້ນບໍ່ເປັນ. IG ກໍໄດ້ IG ແຮ່ງ ແຕ່ວ່າເພິ່ນຊິມາອີກ 2 ເດືອນຂ້າງໜ້ານີ້ໄດ໋ ມາຫຼິ້ນມາທ່ຽວ. ຢ້ານບໍ່? ຢ້ານແຫຼະເນາະ. ເພິ່ນບໍ່ມາຄຸບເອົາດອກ ເຫັນວ່າກໍເພິ່ນກະມາເບິ່ງມາຫຼິ້ນມາຫຍັງນີ້ແຫຼະນ້ອງລະ. ຖ້ານ້ອງໂອເຄກັບເພິ່ນ ບໍ່ແນ່ເລີຍ ເພິ່ນອາດຊິຂໍໄວ້ເລີຍກໍມີ. ໂດຍ ໂດຍ ມາຫານ້ອງມື້ນີ້ກໍຖືວ່າຫາກັນແລ້ວແຕ່ລຳນາທຸກຄົນເດ້. ມື້ນີ້ຊິໄປຫຼິ້ນທາງໃດຢູ່ບໍ່ມື້ນີ້ນະ? ແລ້ວລຳນານີ້ ພັກຜ່ອນ. ເອີ ພັກຜ່ອນ. ເມື່ອຍເນາະ. ໂອ້ ເປັນຜູ້ສາວໂສດລະໄມ້ລຳນາເປັນ ເໜືອຍລຳນາ. ອ່ະ ຜູ້ບ່າວ ຊ່ວງນີ້ກຳລັງຕ້ອງການນ້ຳໜັກເນາະ. ເອີ ເພີ່ມນ້ຳໜັກຂຶ້ນຈັກ 2-3 ກິໂລນ້ອງຫຼ້າເນາະ. ເພີ່ມຢ່າມີແຮງເນາະ. ໂດຍ ໂດຍ ໃນໃຈນ້ອງນີ້ ນ້ອງຫຼ້າ ໃນໃຈນ້ອງນີ້ນະ ແບບນ້ອງ ແບບຄົນທີ່ຊິເຂົ້າມາລົມນຳນ້ອງແບບນີ້ນະ ຖານະຂອງເພິ່ນນີ້ນ້ອງຢາກໄດ້ແບບໃດ? ດີກວ່ານ້ອງ. ດີກວ່ານ້ອງ ເວົ້າງ່າຍຄືລວຍກວ່າເຮົາເນາະ. ຄັນວ່າສ່ຳກັນເດ? ໄປກັນບໍ່ລອດ. ໄປກັນບໍ່ລອດ ຫຼືວ່າຖ້າບໍ່ມີກວ່າເຮົານີ້ແຮ່ງບໍ່ໄດ້ແມ່ນບໍ່? ຖານະນີ້ຕ້ອງມີກວ່າ ເພິ່ນຈັ່ງດູແລນ້ອງໄດ້. ໂອ້ ມັກຢູ່ບໍ່ສາຍເປ? ແຮ່ງມັກແລະສາຍເປນະ ຂໍຄຳໃດຄືຄຳນັ້ນນະ. ໂສດລະຂໍມື້ນີ້ໃຫ້ມື້ນີ້ ເອີ ແຮ່ງດີແລ້ວນະ. ມັກບໍ່ແນວນັ້ນນະ? ມັກແລ້ວນະ. ເອີ ສຸດໃຈເລີຍ. ອ່ະ ສົມມຸດວ່າທາງເພິ່ນນີ້ນ້ອງຫຼ້າ ບໍ່ຢາກໃຫ້ນ້ອງນີ້ໄປຫາເງິນຫາຄຳ ຢາກລົງທຶນຄ້າຂາຍໃຫ້ນີ້ ນ້ອງຊິຂາຍຫຍັງ? ຂາຍເຄື່ອງ. ຂາຍເຄື່ອງ. ແມ່ນ. ເຄື່ອງຍ່ອຍນີ້? ຂາຍເຄື່ອງ ແມ່ນ ເຄື່ອງຫຍັງ ນ້ຳປອກນ້ຳປັ່ນກໍໄດ້ ຕອກຕຳກໍໄດ້. ຕຳເປັນບໍ່? ເປັນຢູ່. ແທ້ບໍ່? ເອີ ຄັນວ່າມີຜູ້ລົງທຶນໃຫ້ເນາະ. ແມ່ນ. ຢາກຂາຍນ້ຳປັ່ນ ຫຼືວ່າຂາຍຕຳ ເສື້ອ ຜ້າອີ່ຫຍັງສັກຢ່າງກໍໄດ້ ໄດ້ເບິດ. ຄືມັກໃນການຄ້າຂາຍຢູ່ແລ້ວ. ແມ່ນ. ໂອ້ ຄວາມໃນໃຈກໍຢາກເປີດຮ້ານຂາຍເຄື່ອງນີ້ແຫຼະ. ພໍເປັນອາຊີບເຮົາເນາະ ຄືແບບວ່າກິນໄດ້ຍາວນານເນາະ ນ້ອງຫຼ້າເນາະ ອາຊີບນີ້ເນາະ. ໂດຍ ໂດຍ ໂດຍ. ເພາະມັນຢູ່ເຮືອນຊື່ໆ. ມາຫາມື້ນີ້ກໍຖືວ່າແລ້ວໄຮ່ແລ້ວນາພໍດີເລີຍ ກໍມີແຕ່ວ່າເນາະ ແຈກເຟສແຈກລາຍຄືເກົ່າເນາະ ນ້ອງຫຼ້າເນາະ. ແມ່ນ. ໂດຍ ໜຸ່ມໆຄົນໃດທີ່ວ່າສົນອົກສົນໃຈກໍເຂົ້າມາໂອ້ມາລົມນຳນ້ອງເພິ່ນໄດ້ທຸກຄົນເລີຍ ມັກຄົນດູແລເທກແຄເອົາໃຈເກັ່ງ. ຖ້າເປັນໄປໄດ້ ຊັບພອດນ້ອງແດ່ກໍໄດ້ເນາະ. ເອີ ໂດຍ ໂດຍ ຈັ່ງໃດກໍພົບພໍ້ກັນໃນຄລິບໜ້າເດີນ້ອງຫຼ້າເດີ. ໂດຍ ໂດຍ ສະບາຍດີ. ສະບາຍດີ.